ອ້າງວ່າລາວຢາກໄປວຽງ ແລ້ວມັນໄປວຽງ ໄປວຽງ. ໂຕເອນ ໂຕເອນ ໝົກເອນນີ້ ໝົກເອນ ຢູ່ບ້ານຂ້ອຍພັດ ຕາແລວຂອງຊາວນາ ຫຼືວ່າເຈົ້າຂອງທີ່ນາ ເພິ່ນເຮັດນາ ເພິ່ນໄດ້ບະໄດ້ບົນນະເນາະ ເພື່ອວ່າຈະໃຫ້ມີເຂົ້າງາມ ໄດ້ມາຮັບໝາກຮັບຜົນ. ສະບາຍດີພໍ່ແມ່ພີ່ນ້ອງທຸກຄົນ, ຕອນນີ້ຊຽງດາຢູ່ທີ່ບ້ານລາວພວນແຫ່ງໜຶ່ງ ຢູ່ທີ່ກາງຫຸບເຂົາ ກາງພູກາງຜາເນາະ ເອີ້ນວ່າບ້ານມຽນ ເຊິ່ງເປັນຊົນເຜົ່າລາວພວນ. ໂອ້ ກ່ອນຊິຮອດບ້ານນີ້ບໍ່ທຳມະດາເນາະ ຂຶ້ນພູລົງຫ້ວຍ ທຳມະດາ ໃຊ້ເວລາເດີນທາງຫຼາຍຊົ່ວໂມງກ່ອນຊິມາຮອດບ້ານນີ້ເນາະ. ມາເຫັນສະພາບແລ້ວ ໂອ້ ໜ້າສະອອນໃຈ ເປັນບ້ານທີ່ວ່າແບບຢູ່ສັນໂດດ ຢູ່ລ່ອງຕາມແມ່ນ້ຳຮຸ່ງ. ເຮັດກະສິກຳ ເຮັດນາ ປູກຝັງລ້ຽງສັດ ພໍ່ແມ່ພີ່ນ້ອງຢູ່ບ້ານນີ້ເນາະ. ເປັນຍາວເປັນເຮືອນກໍຍັງເປັນເຮືອນແບບປະຖົມປະຖານ ເຮືອນແບບລາວໆຢູ່ເນາະ ເປັນເຮືອນຍົກພື້ນ. ກໍມີການມຸງສັງກະສີ ຫຼືວ່າມຸງກະເບື້ອງ ແຕ່ວ່າໂດຍລວມກໍຍັງເປັນເຮືອນແບບເຮືອນໄມ້ ເຮືອນລາວ ເຮືອນຍົກພື້ນ ເຮືອນຮ້ານເນາະທ່ານຜູ້ຊົມ. ດຽວເຮົາຊິພາໄປເລາະເບິ່ງພາຍໃນບ້ານຊົນເຜົ່າລາວພວນ ບ້ານດັ່ງກ່າວນີ້ເນາະ. ປະຊາຊົນຢູ່ແບບພໍພຽງ ທຳມາຫາກິນແບບພໍພຽງເນາະ ເຮັດນາ ປູກເຂົ້າ ເຮັດສວນ ເຮັດກະສິກຳ ລ້ຽງສັດ ລ້ຽງງົວ ລ້ຽງຄວາຍ ລ້ຽງໝູ. ທ່ານຜູ້ຊົມ ອັນນີ້ເປັນເຮືອນແບບລາວໆແທ້ເນາະ ເຮືອນຍົກພື້ນ ເຮືອນຮ້ານ ເຮັດດ້ວຍໄມ້ທັງໝົດເຮືອນນີ້. ໜ້າກະໜ້າຕີນບ້ານທ່ານຜູ້ຊົມ ງາມຂະໜາດໜ້າ ເບິ່ງໜ້າຕີນບ້ານ. ຈັກໜ້ອຍຊິພາໄປເລາະເບິ່ງທົ່ງນາ. ກໍມີເສັ້ນທາງເຂົ້າອອກບ້ານເນາະ ຖືວ່າເກືອບວ່າໄດ້ລະດູດຽວ ເນື່ອງຈາກວ່າຫົນທາງນີ້ ໂອ້ ທຸລະກັນດານຫຼາຍ. ຄັນມີຝົນລົງມານີ້ ຄິດວ່າບໍ່ສາມາດອອກໄປນອກບ້ານໄດ້. ຕ່ລະເຮືອນກໍຈະມີອັນນີ້ເນາະ ເອີ້ນວ່າຟືນ ກໍຈະເປັນເຊື້ອເພີງ ເຊື້ອໄຟໃນການແຕ່ງຢູ່ຄົວກິນແຕ່ລະມື້ແຕ່ລະວັນຫັ້ນ ທຸກເຮືອນຂາດບໍ່ໄດ້ເນາະ. ເຮືອນບູຮານລາວນີ້ ມັນຕ້ອງມີຊານນີ້ເນາະ ເຮືອນແບບປະຖົມ ຫຼືເອີ້ນວ່າເຮືອນພື້ນເມືອງດັ້ງເດີມຂອງລາວ. ຊານນີ້ກໍຈະເປັນບ່ອນລ້າງຖ້ວຍລ້າງບ່ວງ ແຕ່ງຢູ່ຄົວກິນຕ່າງໆເນາະ ກໍຈະເປັນຊານ. ໃນສະໄໝເກົ່າໆນະ ອາບນ້ຳອາບໃນກໍຈະແມ່ນອາບຢູ່ຊານນີ້ເນາະ. ຕ່ຳຫູກທໍໄໝ ມັນເປັນຮີດຄອງປະເພນີຂອງຊົນຊາດລາວເຮົາເນາະ. ຢູ່ໃສຕ້ອງມີການຕ່ຳຫູກທໍໄໝ. ອັນນີ້ກໍແມ່ນອີກອັນໜຶ່ງເນາະ ເພິ່ນຕ່ຳໄໝ ຕ່ຳສິ້ນ ສວຍສົດງົດງາມ ພໍ່ແມ່ພີ່ນ້ອງ. ມະມ່ວງລ້ວນໆເດ້ ສະໄປ. ໂອ້ ອັນ ແລ້ວເຈົ້າຂາຍໝົດແລ້ວຫວາ? ຂາຍຍັງໜ້ອຍໜຶ່ງ. ໂອ້ ຄັນນັ້ນປາ ອັນປາໃຫ້ຂາຍໃຫ້ເຮົາເດີ ອັນນັ້ນເດີ. ພໍດີມື້ ຂາຍໄດ້ໜ້ອຍໜຶ່ງ ເຮົາຈະມາແວ່ໃຫ້ແມ່ກິນ. ໜ້ອຍໜຶ່ງເຮົາກໍມາປີ້ງກິນ. ບໍ່ ອັນເຮົາຊອກນັ້ນກໍຄັນໄດ້ກິນ ເຂົາຊິຊື້ເອົານຳເພິ່ນນີ້ມາຕ້ອນລູກຢູ່ນັ້ນ. ຍັງຕົວນ້ອຍດຽວຫັ້ນນະ. ຫວາ? ຊິປີ້ງກິນນີ້ແຫຼະ. ຫວາ? ປີ້ງກິນແລ້ວກໍແລ້ວ. ຄັນຍັງເຫຼືອຫຼາຍແລ້ວຂາຍປັນໜຶ່ງ. ພໍດີຊິອອກໄປທາງນີ້ ຈະໄປແວ່ປາໃຫ້ລູກສາວ. ໂອ້ ງາມຫຼາຍ ເຂົ້າ ເຂົ້ານາ. ອັນນີ້ແມ່ນຕາແລວ ຕາແລວຂອງຊາວນາ ຫຼືວ່າເຈົ້າຂອງທີ່ນາ ເພິ່ນເຮັດນາ ເພິ່ນໄດ້ບະໄດ້ບົນເນາະ ເພື່ອວ່າຈະໃຫ້ມີເຂົ້າງາມ ໄດ້ມາຮັບໝາກຮັບຜົນ ໄດ້ຮັບຜົນປູກທີ່ດີຫັ້ນແຫຼະເນາະ ເພື່ອປ້ອງກັນບໍ່ໃຫ້ສັດສາວາສິ່ງຕ່າງໆມາທຳລາຍຜົນປູກ ໂດຍສະເພາະແມ່ນເຂົ້ານານີ້. ໂອ້ ນາງາມຫຼາຍທ່ານຜູ້ຊົມ. ທົ່ງນາ ພູຜາ ປ່າໄມ້ ທຳມະຊາດຢູ່ແຄມຕີນບ້ານ. ໂອ້ ງາມຫຼາຍພີ່ນ້ອງ ອຸດົມສົມບູນ ຄວາມອຸດົມສົມບູນສຸດຍອດລະ. ອັນນັ້ນກໍແມ່ນບ້ານເນາະ ມັນຈະເປັນແບບເປັນຄຸ້ມຢາຍກັນຢູ່ ເນື່ອງຈາກວ່າມັນບໍ່ມີທີ່ດິນຫຼາຍໃນການເຮັດເຮືອນ ກໍເລີຍວ່າຕັ້ງເຮືອນຢູ່ຕາມລຽບແຄມນາ ຫຼືວ່າລຽບແຄມນ້ຳໄປເນາະ. ອັນນັ້ນກໍເປັນບ້ານຄືກັນເນາະ ອັນນັ້ນເປັນຄຸ້ມໜຶ່ງເນາະ. ສະອອນຄວາມງາມ ຄວາມສວຍສົດງົດງາມ ຄວາມອຸດົມສົມບູນ. ບັນຍາກາດຄ້ອຍຄ່ຳລົງແລງ. ໂອ້ ຕຳ ຕື່ນຕຳຫູກແຕ່ເຊົ້າ. ຕື່ນມາແລ້ວເດນີ້. ຕື່ນຕຳຫູກແຕ່ເຊົ້າ ແລ້ວກະໜຶ້ງເຂົ້າເປົ່າໄຟ ກິນເຂົ້າ ໄປສວນໄປໄຮ່ເນາະ. ບໍ່ເຮັດແຕ່ເຊົ້າ ກະສາຍມາແລ້ວໄປວຽກ. ໂອ້ ນີ້ຕຳຊີ້ນເລີຍເນາະ. ຕຳຊີ້ນ. ອັນນີ້ນີ້ຜູ້ໃດຕຳຊັ້ນນະ? ອັນນັ້ນກໍເອື້ອຍ. ໂອ້ ສອງກີ້ເລີຍຫວາ? ອັນນີ້ຫາລູກສາວ ແລ້ວແມ່ນລູກສາວໄປແລ້ວເດ້. ລູກສາວຕຳມາແລ້ວໜີປະຊັ້ນເນາະ. ຫ້າງໄວ້ແລ້ວຈະໄປວຽງ ແລ້ວມັນໄປວຽງ ໄປວຽງ. ຄົນໃຫຍ່ໄປສົ່ງໃຫ້. ຕົວເອັນ. ເຮັດໝົກເອັນນີ້. ໝົກເອັນ. ຢູ່ບ້ານຂ້ອຍພັດຕົວເຢັນ. ຕົວເຢັນເນຍ. ຂ້ອຍມາຕັ້ງຫ້ອງຕົວເອັນ ຕົວອຽນ. ບ້ານຂ້ອຍເອີ້ນຕົວເຢັນ. ໝົກໃສ່ຕອງຫຼືວ່າໃສ່? ໃສ່ໝໍ້. ເອີ ເປັນໝໍ້. ບໍ່ເຫັນໜ້າ. ເຫັນແຕ່ໜ້າເດີ ຂີ້ຕາບໍ່ແກ່.